everybody. This is Kamka English ກິດໃຈ. Yes, welcome back to my channel. Today, I wanna teach you how to say I'm shocked. I'm shocked. Okay, ສະບາຍດີທຸກຄົນ. ມື້ນີ້ຄຳກາ English ກິດໃຈ ຈະມາແນະນຳໃຫ້ເພື່ອນໆຮຽນຮູ້ກ່ຽວກັບ ຂ້ອຍອຶ້ງ ໃນພາສາອັງກິດຊິວ່າຈັ່ງໃດ? ໂອເຄ ສະນັ້ນແບບວ່າເຮົາເຈີສະຖານະການໃດໜຶ່ງ ຫຼືວ່າແບບເຈັບປວດ ຫຼືວ່າແບບຮູ້ສຶກດີໃຈເນາະ ເຮົາແບບ ເຮົາຈະອຶ້ງບາງສິ່ງບາງຢ່າງທີ່ເກີດຂຶ້ນກັບເຮົາ ແລະ ເຮົາຊິເວົ້າເປັນພາສາອັງກິດຫຼາຍວິທີ ຫຼາຍວິທີ. ໂອເຄ Are you ready? ໂອເຄ let's get ພ້ອມແລ້ວບໍ່? ພ້ອມແລ້ວ ລຸຍນຳກັນເລີຍ. ຂໍ້ທີໜຶ່ງແມ່ນ ຖ້າສົມມຸດວ່າຂ້ອຍອຶ້ງເນາະ I'm shocked. I'm shocked. I'm shocked. ໂອເຄ I'm shocked. ສອງ I'm speechless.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  ໂອເຄ I'm speechless. Oh, I'm speechless. Think like that. ປະມານນີ້ເນາະ. And number three ຂໍ້ທີສາມແມ່ນ I'm lost for words. I'm lost for words. I'm lost for words. ໂອເຄ I'm lost for words. ຕົວທີສີ່ແມ່ນ I'm stunned. I'm stunned. I'm stunned. ໂອເຄ I'm stunned. ຕົວທີຫ້າແມ່ນ I'm taken aback. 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 ປະມານນີ້ເນາະ. ຕົວທີຫົກແມ່ນ I'm amazed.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  ໂອເຄ ແລະ ຕົວທີຫົກແມ່ນ I'm astonished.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  ແລະ ຕົວສຸດທ້າຍແມ່ນ I'm shaken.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  Okay, for today ສຳລັບມື້ນີ້ນະ ກະເອົາສ່ຳນີ້ເນາະ. ຢາກໃຫ້ທຸກຄົນຝຶກໄປທີລະໜ້ອຍ ໄປທີລະໜ້ອຍ ແລ້ວສັກວັນເຮົາຕ້ອງເກັ່ງແນ່ນອນ. So, fighting!